ເອີຍເນາະ ທາງນ້ອງກະບານ ພີ່ນ້ອງເອີຍເນາະ ເວົ້າເຖິງເລື່ອງນ້ອງຊາຍຂອງອ້າຍຕະໂລະເພິ່ນເນາະ ວ່າຊິອອກມາເທື່ອໃດນີ້ ນ້ອງເພິ່ນແບບມີຄວາມຄຽດ ພີ່ນ້ອງເອີຍເນາະ ນ້ອງກະບານເນາະ ແບບຢ້ານບໍ່? ເປັນຈັ່ງໃດ ຢ້ານບໍ່? ຢ້ານ. ອ່ະເນາະ ມື້ນີ້ທາງບ່າວຈັນເຂົ້າມາຫາທາງນ້ອງໆເພິ່ນ ພີ່ນ້ອງເອີຍເນາະ ກະມີເລື່ອງລາວມາແຈ້ງເນາະ ມື້ນີ້ເນາະ ອັນ ອ້າຍຂໍຖາມແດ່ເດີເນາະ ອ້າຍຊິຖາມເນາະ ພີ່ນ້ອງເນາະ ສົມມຸດວ່າມີພອນຢູ່ໜຶ່ງຂໍ້ເນາະ ໃຫ້ຊຸມເຈົ້າເລືອກນະ ເຈົ້າສາມາດເລືອກໄດ້ຢ່າງໜຶ່ງ ພີ່ນ້ອງເອີຍ ໃນຊີວິດຂອງຊຸມເຈົ້ານີ້ ຢາກໄດ້ຫຍັງແຮງກວ່າໝູ່ເນາະ? ຢາກໄດ້ຫຍັງ ອັນວ່າທີ່ວ່າຈຳເປັນກວ່າໝູ່ເລີຍເນາະ? ຄິດວ່າຢາກໄດ້ຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ນ້ອງກະບານເດ້? ພີ່ນ້ອງເອີຍ ເອົ້າ ອັນ ເປັນຫຍັງຄືຢາກໄດ້ເຮືອນ? ແນວອື່ນເດ້ຊັ້ນເນາະ ເປັນເຂົ້າ ເປັນລົດ ເປັນໄຟຟ້າເນາະ ເປັນທີ່ນອນ ທີ່ຕູ້ເຢັນ ທີວີ ບໍ່ຢາກໄດ້ບໍ່? ຮະ? ຢາກໄດ້ ແຕ່ວ່າເຮືອນນີ້ຈຳເປັນ ບໍ່ມີບ່ອນຢູ່. ຈັ່ງຊັ້ນມື້ນີ້ອ້າຍຖືໂອກາດແຈ້ງຂ່າວດີຊຸມເຈົ້າເລີຍແລ້ວກັນເດີ ໂດຍ ເນາະ ຊິວ່າຂ່າວດີກໍແມ່ນ ພີ່ນ້ອງເອີຍເນາະ ເພາະວ່າມີແມ່ເນາະ ຜູ້ທີ່ເພິ່ນຊື້ທີ່ນອນໝອນມຸ້ງເຂົ້າສານອາຫານແຫ້ງໃຫ້ຊຸມເຈົ້ານີ້ແຫຼະເນາະ ໂດຍ ເພິ່ນ ພີ່ນ້ອງເອີຍ ໄປທາງໃດແດ່ເນາະ? ເຮືອນນ້ອຍຄອຍຫວັງຂອງລາວ ພີ່ນ້ອງເອີຍ ໂທ້ ທາງບ່າວຕະໂລະເພິ່ນເຮັດແລ້ວບາດນີ້ ພີ່ນ້ອງເອີຍເນາະ ມື້ກ່ອນນະເຫັນລາວມາທຸບມາມ້າງຢູ່ເນາະ ລາວວ່າຊິມາສ້ອມແຊມໝ່ອງພັກໃຫ້ລູກໃຫ້ເມຍຢູ່ວ່າຊັ້ນຊະ ພີ່ນ້ອງເອີຍເນາະ ມາບັດທີນີ້ເພາະວ່າກອງອໍເຍາະ ພີ່ນ້ອງເອີຍເນາະ ເອີຍ ນີ້ ໄມ້ມັນກໍຫັກຜຸພັງເບິດແຫຼະ ພີ່ນ້ອງເອີຍເນາະ ໄມ້ເປັນໄມ້ດອກໄມ້ນັ້ນເບິດແລ້ວເນາະ ບໍ່ເປັນແນວຊິເຮັດໝ່ອງພັກໝ່ອງເຊົາແລ້ວວ່າຊັ້ນເອີຍ ພີ່ນ້ອງເອີຍ ໂອ້ ກ້ຽງເອີດເຕີດ ນ້ອງເພິ່ນໄປເຮັດຕອນໃດເດ້ ອັນນີ້ເນາະ ພີ່ນ້ອງເນາະ ປາດໂທ້ ອ່ະ ພີ່ນ້ອງເນາະ ຕັດພາບບັນຍາກາດຕອນທ່ຽງໆເນາະ ທ່ຽງຕົງເລີຍຕອນນີ້ ພີ່ນ້ອງເອີຍເນາະ ທາງບ່າວຈັນພາພີ່ພານ້ອງເຂົ້າມາບ້ານສະທຶມ ພີ່ນ້ອງເອີຍເນາະ ບ້ານກະທຶມ ຫຼືວ່າທາງບ້ານກະຕູບເນາະ ພີ່ນ້ອງເນາະ ບ້ານຂອງນ້ອງກະບານ ແລ້ວກະນ້ອງຕະໂລະເພິ່ນ ພີ່ນ້ອງເອີຍ ມາລະເພິ່ນມ້າງອັນນີ້ສຳເລັດແລ້ວ ພີ່ນ້ອງເນາະ ໂຕ ເອົາຕຽມຈະມາພັກເຊົາຢູ່ພີ້ວ່າຊັ້ນ ພີ່ນ້ອງເອີຍ ຢ້ານນ້ອງຢ້ານນຸ່ງອອກມາແລ້ວຢ້ານບໍ່ມີໝ່ອງຢູ່ວ່າຊັ້ນ ພີ່ນ້ອງເອີຍ ຢ້ານຢູ່ນຳກັນບໍ່ໄດ້ວ່າຊັ້ນເນາະ ພີ່ນ້ອງເນາະ ໂອ້ຍ ພີ່ນ້ອງເອີຍເນາະ ແດດຮ້ອນໆ ຕອນທ່ຽງໆເດີ ມື້ນີ້ ພີ່ນ້ອງເອີຍ ອ່ະເນາະ ກ່ອນອື່ນ ພີ່ນ້ອງ ທາງບ່າວຈັນເດີ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເດີເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນ ບັນຍາກາດຕອນທ່ຽງໆ ມື້ນີ້ ພີ່ນ້ອງເອີຍເນາະ ເອົາເນາະ ພໍ້ກັນມື້ນີ້ທາງບ່າວຈັນ ພີ່ນ້ອງເອີຍເນາະ ຕັ້ງມົກຕັ້ງໃຈເຂົ້າມາຫາທາງຄອບຄົວຂອງນ້ອງກະບານເນາະ ແລະ ບ່າວຕະໂລະ ພີ່ນ້ອງເອີຍເນາະ ກັບລູກອີກສາມຄົນເນາະ ນ້ອງຊາລາ ແລ້ວກະນ້ອງຟ້າໃສ ພີ່ນ້ອງເອີຍເນາະ ນ້ອງອີ່ຫຍັງອີກເກາະຜູ້ໜຶ່ງນະ ລືມແລ້ວ ພີ່ນ້ອງເອີຍ ຫຼາຍຄົນເນາະ ພີ່ນ້ອງເນາະ ແນະນຳໃຫ້ໄປເຮັດໝັນ ຫຼືວ່າຊື້ຢາຄຸມມາໃຫ້ວ່າຊັ້ນ ພີ່ນ້ອງເອີຍເນາະ ບ່າວຈັນກໍບໍ່ໄດ້ຊື້ຢາຄຸມມາໃຫ້ລາວຊ້ຳ ພີ່ນ້ອງເອີຍເນາະ ໂອ້ ຢ້ານແຕ່ ລາວທ້ອງອີກເທົ່ານັ້ນແຫຼະພີ່ນ້ອງເນາະ. ພີ່ນ້ອງເນາະ ມື້ນີ້ທາງບ່າວຈັນເຂົ້າມາຫານະ ຄອບຄົວຂອງນ້ອງກະບານ ຫຼືວ່າຕະໂລະເພິ່ນນີ້ພີ່ນ້ອງເອີຍ. ທາງບ່າວຈັນຍັງບໍ່ໄດ້ເຂົ້າໄປຮອດເຮືອນເພິ່ນເນາະ ໝ່ອງເພິ່ນຫຼັບເພິ່ນນອນຍັງບໍ່ໄດ້ເຂົ້າໄປພີ່ນ້ອງເອີຍ. ເຂົ້າມາເບິ່ງທາງນີ້ກ່ອນເນາະ ມາແລ້ວບໍ່ເຫັນເຮືອນນ້ອຍຄອຍຫວັງລາວບໍ່ເຫັນແລ້ວພີ່ນ້ອງເອີຍ. ສະໝ້ອຍບາດນີ້ມິດຈີດີເນາະ ກອງເອາະເຍາະຢູ່ພີ່ນ້ອງເອີຍເນາະ. ເນາະ ມື້ນີ້ພີ່ນ້ອງເອີຍເນາະ ບ່າວຈັນຕັ້ງມຸກຕັ້ງໃຈເຂົ້າມາຫານ້ອງໆເພິ່ນເນາະ ເພາະວ່າມື້ນີ້ມີຂ່າວດີມາແຈ້ງພີ່ນ້ອງເອີຍເນາະ. ເອົາ ກ່ອນອື່ນເລີຍພີ່ນ້ອງເອີຍເນາະ ທາງບ່າວຈັນຕ້ອງກາບຂໍຂອບພະຄຸນຢ່າງຍິ່ງເນາະ ແລະກະສາທຸບຸນນຳແມ່ໃຈດີເນາະ ແມ່ໃຈພະ ແມ່ໃຈບຸນ ແມ່ໃຈດີ ພີ່ນ້ອງເອີຍເນາະ ຈາກຝັ່ງໄທ ຜູ້ທີ່ເພິ່ນຊື້ເຂົ້າຊື້ນ້ຳ ຊື້ເຂົ້າຊື້ຂອງເນາະ ໃຫ້ທາງນ້ອງໆເພິ່ນນີ້ແຫຼະວ່າຊັ້ນຊະເນາະ ທັງສອງຄັ້ງສອງຄາແລ້ວພີ່ນ້ອງເອີຍ. ທາງແມ່ເພິ່ນຊ່ອຍຄອບຄົວນີ້ເນາະ ອາດຈະເປັນສາມສີ່ຄັ້ງແລ້ວແຫຼະເນາະ. ເຫັນທາງບ່າວບຸນບ້ານປ່າກະຄືຊິແມ່ນແມ່ເພິ່ນວ່າຊັ້ນພີ່ນ້ອງເອີຍ ແລ້ວກະທາງບ່າວຊຽງເມື່ອກ່ອນກະຄືຊິເຫັນ ຄືຊິແມ່ນແມ່ເພິ່ນເນາະ. ສີ່ຫ້າເທື່ອແລ້ວແມ່ເພິ່ນຊ່ວຍເຫຼືອຄອບຄົວນີ້ເນາະ ເປັນເຄື່ອງຢູ່ຂອງກິນວ່າຊັ້ນຊະ ຜ້າຫົ່ມຜ້າແພພີ່ນ້ອງເນາະ. ແຕ່ມື້ນີ້ພີ່ນ້ອງເອີຍເນາະ ແມ່ເພິ່ນທຳບຸນໃຫຍ່ເນາະ ມອງເຫັນການເປັນຢູ່ເນາະ ການມຸງພັກມຸງເຊົານ້ອງເພິ່ນບໍ່ມີເນາະ ແມ່ເພິ່ນກໍເລີຍພີ່ນ້ອງເອີຍ ມື້ນີ້ເນາະ ສົ່ງເງິນມາໃຫ້ທາງບ່າວຈັນພີ່ນ້ອງເອີຍເນາະ. ຮູ້ບໍ່ພີ່ນ້ອງເອີຍ ຈຳນວນເທົ່າໃດເນາະພີ່ນ້ອງເນາະ? ເພິ່ນສົ່ງມາໃຫ້ບ່າວຈັນ ຢາກໃຫ້ບ່າວຈັນເປີດສົມທົບເນາະ ງົບໃນການສ້າງບ້ານນ້ອງກະບານ ນ້ອງຕະໂລະເພິ່ນນີ້ພີ່ນ້ອງເອີຍເນາະ ດ້ວຍງົບເບື້ອງຕົ້ນເນາະພີ່ນ້ອງເນາະ. ຕອນນີ້ທາງບ່າວຈັນມີແລ້ວພີ່ນ້ອງເອີຍເນາະ 50,000 ບາດເດີພີ່ນ້ອງເອີຍ 50,000 ບາດໄທເນາະພີ່ນ້ອງເນາະ. ແມ່ໃຈດີຈາກຝັ່ງໄທ ເພິ່ນໄປຢູ່ປະເທດສະວິດພີ່ນ້ອງເອີຍເນາະ ເພິ່ນກະ ໂອ້ຍ ວ່າຊັ້ນພີ່ນ້ອງເອີຍເນາະ ຕິດຕາມເຄສນີ້ດົນນານ ຄິດແລ້ວຄິດອີກຢູ່ວ່າຊັ້ນພີ່ນ້ອງເອີຍເນາະ. ແຕ່ວ່າແມ່ເພິ່ນກະມີງົບປະມານສ່ຳນີ້ເນາະ ເປີດສົມທົບເດີລູກເອີຍ ວ່າຊັ້ນພີ່ນ້ອງເອີຍເນາະ. ໃຫ້ຫຼາຍໆຄົນຊ່ອຍເຂົ້າມາອີກວ່າຊັ້ນພີ່ນ້ອງເອີຍ. ແມ່ເພິ່ນຊິຊ່ອຍ 50,000 ບາດພີ່ນ້ອງເນາະ ໃນການຊື້ໄມ້ຊື້ຕອກຫອກຕາມ. ສ່ວນຂະໜາດນີ້ພີ່ນ້ອງເນາະ ທາງບ່າວຈັນໄດ້ພິຈາລະນາເບິ່ງແລ້ວ ປະມານເອົາເສົາຫົກຕົ້ນເດີພີ່ນ້ອງເດີເນາະ. ຊິເອົາເສົາຫົກຕົ້ນ ແລ້ວກະຊິເຮັດຊົງເຮືອນຂອງນ້ອງຕົ້ນກ້າເນາະ ທີ່ວ່າທາງບ່າວເຄີຍຫຼ້າເພິ່ນໄດ້ເຮັດໄປສຳເລັດແລ້ວໝ່ອງໜຶ່ງນີ້ພີ່ນ້ອງເອີຍເນາະ. ກະຮູບຊົງເນາະ ຊິເອົາປະມານນັ້ນເລີຍພີ່ນ້ອງເອີຍເນາະ ຂະໜາດນ້ອຍໃຫຍ່ ເປັນເສົາຫົກຕົ້ນ ແລ້ວກະຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ໄມ້ຜາເຊີໂລຊາລາ ແລ້ວຜາກະສົງກະສັງ ລູຊົງລູຊິງຫັ້ນແຫຼະພີ່ນ້ອງເອີຍເນາະ. ໃບປະຕູປະຕ່າງ ກະຊິເຮັດຂະໜາດນັ້ນເດີພີ່ນ້ອງເດີເນາະ ແຕ່ວ່າກະຍັງຂາດອີກຫຼາຍຢູ່ພີ່ນ້ອງເອີຍເນາະ. ສະນັ້ນແລ້ວພີ່ນ້ອງເນາະ ກະຖ້າຜູ້ໃດເນາະເບິ່ງຊົມຄລິບນີ້ຢູ່ເນາະພີ່ນ້ອງເນາະ ຢາກຊົດຢາກຊ່ວຍຄອບຄົວນີ້ ຕິດຕໍ່ມາຫາທາງບ່າວຈັນໄດ້ພີ່ນ້ອງເນາະ ບ່າວຈັນຍິນດີເປັນສະພານບຸນໃຫ້ເນາະ. ຄືຕອນນີ້ກໍຕ້ອງຂໍຂອບພະຄຸນທາງແມ່ໃຈບຸນຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ແມ່ຈົ່ງມີແຕ່ຄວາມແຄ້ວຄາດປອດໄພເນາະ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ແມ່ຈົ່ງຈະເລີນຮຸ່ງເຮືອງໃນໜ້າທີ່ການງານເນາະ. ຂໍໃຫ້ເປັນທານທິບທານແກ້ວເດີແມ່ເດີເນາະ ທານໄປແລ້ວໃຫ້ໄຫຼຄືນຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີແມ່ເດີເນາະ. ເງິນທີ່ແມ່ສົມທົບເຮັດເຮືອນໃນຄັ້ງນີ້ເນາະ ສ່ຳນີ້ເນາະ ກໍຂໍໃຫ້ຜົນບຸນ ຫຼືວ່າຜົນກຸສົນເນາະ ສົ່ງກັບຄືນຫາແມ່ເນາະ 100 ເທົ່າ 1000 ເທົ່າພຸ້ນເດີເນາະ. ສາທຸ ພີ່ນ້ອງເອີຍເນາະ. ເອົາ ທີນີ້ທາງບ່າວຈັນຊິເຂົ້າໄປແຈ້ງຂ່າວດີລາວກ່ອນເນາະ ເພິ່ນຊິດີອົກດີໃຈສ່ຳໃດພີ່ນ້ອງເອີຍ ນ້ອງກະບານ ໄປເບິ່ງກິລິຍາມາລະຍາດເພິ່ນເນາະ ໄປເບິ່ງສອງຄົນລາວເນາະ ຊິຮູ້ສຶກແນວໃດພີ່ນ້ອງເອີຍເນາະ ບ່າວຈັນມາແຈ້ງຂ່າວດີເລື່ອງບ້ານລາວມື້ນີ້ເນາະ. ສ່ວນຫຼາຍຄົນພີ່ນ້ອງເນາະ ເພິ່ນຄອມເມັນມາວ່າ ໂອ້ຍ ຜູ້ໃຫຍ່ເພິ່ນບໍ່ຢາກເຮັດໃຫ້ເນາະ ບ້ານນ້ອງເພິ່ນນີ້ຢ້ານນ້ອງອອກມາແລ້ວຢ້ານເພິ່ນທຸບເພິ່ນມ້າງອີກວ່າຊັ້ນພີ່ນ້ອງເອີຍເນາະ. ຍົກຕົວຢ່າງນີ້ພີ່ນ້ອງເອີຍ ອັນນີ້ກໍເປັນເຮືອນຂອງອັນນ່າ ອ້າຍຄືກັນເນາະ ເປັນນ້ອງຂອງນ້ອງອັນນ່າ ຕະໂລະຄືກັນ. ອັນນີ້ກໍນີ້ພີ່ນ້ອງເອີຍ ເຮືອນລາວກໍບໍ່ໄດ້ເປັນຫຍັງເນາະ ຄັ້ງນັ້ນອາດຈະເປັນການເຂົ້າໃຈຜິດກັນຈັກຢ່າງນີ້ແຫຼະ ອາດຈະມີປາກສຽງຫຍັງກັນຈັກຢ່າງເນາະ ເພິ່ນຈັ່ງລົງໄມ້ລົງມືກັນວ່າຊັ້ນຊະ. ໄດ້ຍິນນ້ອງເພິ່ນເວົ້າຕອນນັ້ນວ່າ ນ້ອງນະມາຂໍອີ່ຫຍັງສັກຢ່າງນີ້ແຫຼະພີ່ນ້ອງເອີຍ ຂໍເງິນບໍ່ ຫຼືວ່າຂໍກິນເຂົ້າກິນຫຍັງນີ້ແຫຼະເນາະ. ທາງນ້ອງທາງນີ້ວ່າບໍ່ມີ ບໍ່ໃຫ້ ແລ້ວກະເກີດມີການທຸບມ້າງກັນເກີດຂຶ້ນຫັ້ນນະພີ່ນ້ອງເອີຍ ຊິປະມານນັ້ນຕອນນັ້ນນະພີ່ນ້ອງເນາະ. ຖ້ານ້ອງໆເພິ່ນໄດ້ເວົ້າມາວ່າຊັ້ນຊະເນາະ. ແຕ່ວ່ານີ້ແຫຼະພີ່ນ້ອງເອີຍເນາະ ການເຮັດບ້ານນີ້ກະນີ້ ອັນນີ້ເປັນເດີ່ນຂອງນ້ອງເພິ່ນເບິດເລີຍເນາະ ປູດຍາວລົງຮອດພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າມັນຊິເປັນໝ່ອງເຮັດເຮືອນນີ້ຊິເປັນແຕ່ໝ່ອງນີ້ເນາະ ແຕ່ວ່າເຮົາກໍຕ້ອງ ອັນນີ້ຕ້ອງໄປຖາມນ້ອງເພິ່ນເພີ່ມເຕີມອີກກ່ອນ. ແຖວນີ້ນີ້ແມ່ນເບິດບໍ່ເນາະ ເດີ່ນເພິ່ນເນາະ ດິນເພິ່ນຫັ້ນນະນີ້ ຖ້າວ່າແມ່ນພີ່ນ້ອງເອີຍ ທາງບ່າວຈັນກໍຊິໄດ້ອັນນ່າ ຫາງົບເນາະ ປັບດິນກ່ອນນີ້ພີ່ນ້ອງເອີຍເນາະ ໄຖໃຫ້ມັນພຽງລົງໄປພຸ້ນ ແລ້ວກໍປັບໃຫ້ມັນລະດັບໄດ້ຫັ້ນແຫຼະເນາະ ບໍ່ໃຫ້ນ້ຳໄຫຼລົງມາພີ່ນ້ອງເອີຍ ບໍ່ໃຫ້ນ້ຳໄຫຼເຂົ້າອັນຕົວເຮືອນເນາະ ສາກ່ອນ ຈັ່ງຊິໄດ້ປຸກໄດ້ເດ້ນີ້ເນາະ ຄຳວ່ານັ້ນກໍໄດ້ ນີ້ ນີ້ເພາະວ່າດິນລາວຫຼາຍຢູ່ນີ້ພີ່ນ້ອງເອີຍເນາະ. ແຖວໂພນແຖວນີ້ກໍດັນລົງໄປພຸ້ນເນາະ ດັນເອົາສະເພາະຄານີ້ລົງໄປກໍໄດ້ແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ດຽວໄປແຈ້ງຂ່າວດີໃຫ້ນ້ອງໆເພິ່ນໄດ້ຮູ້ນຳກັນ ເພາະວ່າບ່າວຈັນຍັງບໍ່ໄດ້ບອກນ້ອງເພິ່ນເດ້ພີ່ນ້ອງ ຍ່າງກາຍເຂົ້າມາພີ້ເລີຍເມື່ອກີ້ນີ້ເນາະ. ໄປເບິ່ງໄປຊົມພ້ອມກັນພີ່ນ້ອງ ເພິ່ນຊິເປັນຈັ່ງໃດເນາະ. ໂຕ ແດດຕອນຮ້ອນໆເລີຍພີ່ນ້ອງເອີຍເນາະ. ໂອ້ຍ ທ່ຽງຕົງເລີຍມື້ນີ້ພີ່ນ້ອງ ທາງບ່າວຈັນເຂົ້າມາຫາທາງຄອບຄົວນ້ອງເພິ່ນເນາະ. ໃສ ອໍ ພີ່ນ້ອງເອີຍ ນ້ອງເພິ່ນຢູ່ມື້ນີ້ເນາະ. ເທົ່າພໍ່ນ້ອງເພິ່ນກິນເຂົ້າພໍດີ. ນີ້ນະ ຢ່າແລ້ວນະ ອີ່ມແລ້ວ. ເພິ່ນກິນເຂົ້າກັບຫຍັງ? ກິນເຂົ້າກັບຫຍັງ? ກິນກັບຕົ້ມປາ. ໂອ້ຍ ນີ້ພີ່ນ້ອງເອີຍເນາະ ກິນບໍ່ເບິດແບບນີ້ແຫຼະ ເອົາອັນນັ້ນມາກວບໄວ້ແມ່ນ້ອງ. ນີ້ໆໆ ເອົາມາ ເອົາມາເນາະ. ຮະ ຢາກຂະໜົມບໍ່? ແກ້ວບໍ່? ຮະ ຢາກແກ້ວຕ້ອງນົບມືກ່ອນ ນົບມື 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 ນົບມື. ໄຫວ້ຫັ້ນ. ໄຫວ້ຢູ່ ໄຫວ້ຢູ່ ອັນນີ້ຊິ ນົບມື. ເລະ ເລະ. ນົບມື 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 ພາກັນນົບມືກ່ອນເດີ. ແລ້ວ ນົບມື ຊັ້ນບໍ່ໃຫ້ເດ້ນີ້ ຊັ້ນບໍ່ໃຫ້ ເອົາ ບໍ່ໃຫ້ ບໍ່ໃຫ້. ເອົາ ເອົາ ໄປປັນກັນເດີ ປັນກັນເດີ. ພີ່ນ້ອງເອີຍເນາະ ອ້າວ ນີ້ແຫຼະ ແມ່ເພິ່ນຊື້ມາໃຫ້ເນາະ ໃຫ້ກວບຜ້າຊົງຜ້າຊີໄວ້ ຢ້ານບໍ່ມີຄວາມອັນນັ້ນ ພີ່ນ້ອງເອີຍເນາະ ເວລາເຮົາກິນຫຍັງບໍ່ເບິດ ຢ້ານທ້ອງເສຍເນາະ. ອ້າຍ ອ້າຍ ພີ່ນ້ອງເອີຍເນາະ ເອົານົມໃຫ້ເບິ່ງ ອັນອີ່ຫຼ້ານ້ອຍເພິ່ນກິນແດ່ ພີ່ນ້ອງເອີຍເນາະ. ຊົງເປັນຢູ່ບໍ່? ຊົງນົມເປັນຢູ່ບໍ່? ທາງແມ່ເພິ່ນບອກວ່າໃຫ້ຊົງເທື່ອລະອອນເອົາ ຊົງເທື່ອລະບ່ວງເອົາ ບໍ່ຕ້ອງຊົງຫຼາຍ ມັນຊິບູດ ເພິ່ນວ່າເນາະ. ໃຫ້ເຈົ້າຊົງທີລະບ່ວງເອົາເດີ ເພາະວ່າບ່ວງໜຶ່ງນັ້ນ ອອນໜຶ່ງເນາະ ສອງບ່ວງນີ້ສອງອອນ. ນີ້ແຫຼະ ບ່າວຈັນຊື້ມາໃຫ້ມື້ນັ້ນນະ ພີ່ນ້ອງເນາະ. ອັນນີ້ນະເປັນສອງອອນ. ເອິບ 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 ເນາະ ບໍ່ຕ້ອງອັນ ບໍ່ຕ້ອງກອຍຫຼາຍເດີເນາະ ດຽວມັນຊິບູດ. ໃຄຢູ່ລູກລາວກິນຫຼາຍຢູ່ເນາະ ກິນຫຼາຍບໍ່? ຫຼາຍຢູ່ເນາະ. ຢາກນອນໄປຈັກຫັ້ນພີ່ນ້ອງເອີຍ. ຄືພໍ່ດີເນາະ ຄືພໍ່ເບິດເອັນກະດູກກະດ້ຽວເດີພີ່ນ້ອງເອີຍ. ເອີຍເນາະ ເອົ້າເນາະ ສະບາຍດີ ອັນປ້າລຸງກ່ອນເນາະ. ໂອ້ຍ ສະບາຍດີ. ສະບາຍດີພີ່ນ້ອງເອີຍເນາະ. ເອົາອີ່ຫຼ້າເພິ່ນນອນກ່ອນຊະ. ປຶບໆໆ ພີ່ນ້ອງເອີຍເນາະ. ນອນອູ່ບໍ່ ແຕ່ເກົ່າເພິ່ນນອນ ໃຫ້ເພິ່ນນອນຕະແຄງແດ່ເດີ ໃຫ້ເພິ່ນນອນຕະແຄງແດ່ ເພາະວ່າຫົວລາວມັນແບນແລ້ວຫັ້ນພີ່ນ້ອງເອີຍເນາະ. ໃຫ້ເພິ່ນນອນຕະແຄງ ໃຫ້ຫົວເພິ່ນກົມ. ຊຸມເຈົ້າເອົາເພິ່ນນອນຫງາຍຫຼາຍໂພດເນາະ. ໃຫ້ເພິ່ນນອນຕະແຄງເອົາ. ເວລາລາວນອນຢູ່ພື້ນກໍໃຫ້ເພິ່ນນອນຕະແຄງເອົາພີ່ນ້ອງເອີຍ. ມັນບໍ່ແມ່ນອູ່ອັນນັ້ນເນາະ ມັນບໍ່ແມ່ນອູ່. ລະວັງເດ້ ລູກຕົກເດ້. ເອົາແນວຮອງກ່ອນ. ມັນບໍ່ແມ່ນອັນນ່າ ອູ່ສີ່ຫຼ່ຽມ ພີ່ນ້ອງເອີຍເນາະ ເປັນອູ່ອັນນີ້. ນີ້ເນາະ ເອົານົມໃຫ້ເພິ່ນດູດບາດນີ້. ເວລາເຈົ້າໄປເຮັດວຽກເຮັດຫຍັງ ເຮັດອັນນ່າ ເລັກໆນ້ອຍໆ ຊັກເສື້ອຊັກຜ້າກໍສະບາຍເນາະ. ມີນົມອັນນີ້ກິນນຳເນາະ. ກ່ອງໜຶ່ງເປັນເງິນບາດກໍປະມານ 220 ບາດເນາະ ເປັນເງິນລາວເຮົາ 140,000 ພີ່ນ້ອງເອີຍເນາະ 140,000 ກີບຕໍ່ກ່ອງ ກ່ອງນົມ. ເຈົ້າບໍ່ໄດ້ເອົາເຂົ້າໃຫ້ເພິ່ນກິນບໍ່ດຽວນີ້? ກິນຢູ່ບໍ່ເຂົ້າ? ກິນແດ່ເນາະ. ນີ້ເດ້ພີ່ນ້ອງເອີຍ ຊື້ໄວ້ໃຫ້ສີ່ກ່ອງມື້ນັ້ນ ເອົາໄວ້ກອຍໃຫ້ເພິ່ນກິນເດີ. ໂອ້ ຊື້ໄຂ່ ຊື້ມາຫຼາຍໂພດໄປຈັກພີ່ນ້ອງເອີຍເນາະ ເພາະວ່າຢ້ານມັນ ຊ່ວງນີ້ມັນເປັນໜ້າຮ້ອນເນາະ ຢ້ານມັນເນົ່າ ຢ້ານມັນເປັນໄຂ່ຮ່ວນ. ກິນຢູ່ບໍ່ໄຂ່? ກິນຢູ່. ຍັງຫຼາຍຢູ່ບໍ່? ຍັງ. ຄືກິນປະຢັດແທ້ພີ່ນ້ອງເອີຍເນາະ ຫາກະເບິດ ອັນ ບໍ່ຮອດ 10 ໜ່ວຍຊັ້ນບໍ່ຈັກ. ລາວປະຢັດກິນພີ່ນ້ອງເອີຍ. ນ້ຳກະຊິແມ່ນພໍ່ແມ່ນີ້ກິນນ້ຳມັນວ່າບາດານນີ້ເນາະ. ອັນນີ້ນີ້ນ້ຳບ່າວຈັນຊື້ໃຫ້ນີ້ຊິແມ່ນເອົາໄວ້ຕົ້ມໃຫ້ລູກເນາະ. ໂອ້ ມື້ນີ້ບໍ່ໄດ້ໄປເຮັດວຽກມື້ນີ້? ໂດຍ ພັກ ຢຸດມື້ນີ້ເນາະ. ໂດຍ ເປັນຈັ່ງໃດ ແລ້ວແລ້ວບໍ່ ປູກກ້ວຍນະ? ຍັງ ປູກໃຫ້ນ້ອງເອງ. ອໍ ປູກສວນນ້ອງອີກ. ໂດຍ. ປູກໃຫ້ເພິ່ນຊື່ໆນີ້ບໍ່ ຄືເພິ່ນຈ້າງ? ຊ່ວຍມັນ. ອໍ ຊ່ອຍມັນ ຊ່ອຍລາວ. ພີ່ນ້ອງເອີຍເນາະ ຊ່ອຍອັນນ້ອງປູກເນາະ ຊ່ອຍເພິ່ນ. ສວນເຈົ້າເອງນີ້ບໍ່ມີເນາະ? ອໍ ອັນດິນນີ້ເປັນດິນນ້ອງ ທາງ ເປັນດິນຂອງເມຍນ້ອງບໍ່ ຫຼືວ່າດິນຂອງນ້ອງເອງ? ນ້ອງ ພໍ່ເຖົ້ານ້ອງຊື້ໃຫ້. ອໍ ພໍ່ເຖົ້າຂອງນ້ອງຊາຍເຈົ້າ. ເພິ່ນຊື້ໃຫ້ລາວກັບເມຍເນາະ. ລາວວ່າລາວ ນ້ອງມີທີ່ ບັດຕົວເອງບໍ່ມີ ພີ່ນ້ອງເອີຍເນາະ. ຊິແມ່ນວ່າພໍ່ເຖົ້າຊື້ໃຫ້ລາວເນາະ. ເອົາໄປຫຼິ້ນທາງອື່ນໄປ ດູໄປເດີ. ໄປຫຼິ້ນຢູ່ນອກເດີ. ປັນກັນກິນນະລູກເດີ. ລູກສາມຄົນຜູ້ຍິງເບິດເລີຍພີ່ນ້ອງເອີຍເນາະ. ຕອນສະໄໝເຈົ້ານີ້ເປັນຜູ້ຊາຍເບິດເລີຍເນາະ. ໂດຍ. ບັດລູກອອກມາເປັນຜູ້ຍິງເບິດເລີຍ. ຊິແມ່ນເພິ່ນ ຜີພໍ່ຜີແມ່ເພິ່ນຢາກໄດ້ອັນວ່າລູກຜູ້ຍິງ ເພາະວ່າເຄີຍມີແຕ່ລູກຜູ້ຊາຍເນາະ. ໂດຍ. ເພິ່ນກໍເລີຍ ວ່າຊັ້ນ ເນາະ ມາເກີດນຳເປັນລູກຜູ້ຍິງເບິດເລີຍບາດນີ້ພີ່ນ້ອງເອີຍ. ບັດເຮົາມີແຕ່ລູກຜູ້ຍິງ ໄດ້ຜູ້ຊາຍບໍ່ມີ. ພີ່ນ້ອງເອີຍເນາະ. ສ່ວນແມ່ຢາກໄດ້ຜູ້ຍິງ ແຕ່ວ່າມີແຕ່ຜູ້ຊາຍ ມີແຕ່ຜູ້ຊາຍ. ເອົາ ກ່ອມອີ່ຫຼ້ານ້ອຍເພິ່ນນອນກ່ອນພີ່ນ້ອງເອີຍ ໃຫ້ເພິ່ນນອນຕະແຄງແດ່ເນາະ ປ້າລຸງເພິ່ນແນະນຳມາ ເວລານອນຢູ່ພື້ນຊິໃຫ້ເພິ່ນນອນປິ່ນຕະແຄງເອົາ ຫົວນ້ອງເພິ່ນມັນຈັ່ງຊິບໍ່ເປເນາະ ຫົວເດັກນ້ອຍຈັ່ງບໍ່ເປ. ອັນນີ້ເຮົານອນຫງາຍຫຼາຍແລ້ວ ຫົວນ້ອງເພິ່ນເປເນາະ. ນອນຢູ່ນີ້ແບບນີ້ຄືເກົ່າ ບໍ່ນອນ ໃສ່ເສື້ອຄືບໍ່ນອນອັນນີ້. ເສຍດາຍ. ຕາຍແລ້ວພີ່ນ້ອງເອີຍເນາະ ໂອ້ຍ ເກັບໄວ້ ຢ້ານມັນເກົ່າ. ໂດຍ. ໂອ້ຍ ເອົານອນແລ້ວ ເຮັດວຽກເຮັດງານມາເມື່ອຍເຮີ້ຍເນາະ ເຮົາກໍຕ້ອງນອນໝົ້ງອ່ອນໆ ມັນຈັ່ງບໍ່ເຈັບກະຕົນກະໂຕ ວ່າເນາະ. ເພິ່ນຊື້ມາໃຫ້ເດ້ ເພິ່ນບໍ່ໄດ້ນັ້ນເດີເນາະ. ໂດຍ. ເພິ່ນຢາກໃຫ້ຊຸມເຈົ້າໃຊ້. ໂດຍ. ອັນນັ້ນກໍໃຊ້ນອນນັ້ນແຫຼະພີ່ນ້ອງເອີຍເນາະ. ເພິ່ນທຳໃຫ້ຂອງອີ່ຫຼີພີ່ນ້ອງເອີຍເນາະ ນ້ອງໆເພິ່ນ. ພັກຜ່ອນມື້ນີ້ເນາະ. ໂດຍ. ຢູ່ເຮືອນພີ່ນ້ອງເອີຍ ນ້ອງອັນນ່າຕະໂລະເພິ່ນ. ເອົ້າ ອັນໄປມ້າງເຮືອນນັ້ນ ມ້າງຕອນໃດນະ ຄືເບິດແລ້ວເນາະ? ເມື່ອຕອນແລງເມຍບອກວ່າ ເຂົາໃຫ້ເຈົ້າມ້າງເຮືອນ. ອໍ ພີ່ນ້ອງ ມ້າງກໍບໍ່ຖ້າກັນພີ່ນ້ອງເນາະ ວ່າຊິມາມ້າງຊ່ອຍຢູ່ ໄປລົດປ່ຽງເຕີດກອງອໍເຍາະຢູ່ພີ່ນ້ອງເອີຍເນາະ. ເອີຍ ແລ້ວເນາະ ສຳເລັດລຽບຮ້ອຍພີ່ນ້ອງເອີຍ ນ້ອງເພິ່ນມ້າງ ເພາະວ່າມັນເຮັດອັນເກົ່າບໍ່ໄດ້ເນາະ. ໂດຍ. ມັນໄມ້ອີ່ຫຍັງມັນດອກເບິດແຫຼະພີ່ນ້ອງເອີຍ ແຕ່ຊິສ້ອມເອົາຕົວເກົ່າຫັ້ນ ຢ້ານມັນຄຸໃສ່ຫົວລູກເນາະ. ຂ້ອຍຂຶ້ນເອົາອອກສັງກະສີຢູ່ເທິງກໍເກືອບຕົກ. ຕົກ ມັນຫັກ. ໂອ້ ໄມ້ມັນຫັກ. ໂດຍ. ໂອ້ ລະວັງເດ້ຫັ້ນພີ່ນ້ອງເອີຍເນາະ. ຮະ ໂອ້ ກິນຫຼາຍເນາະ. ໂອ້ ພີ່ນ້ອງເອີຍ ນີ້ ຊົງເທື່ອລະອອນເອົາ ຊົງເທື່ອລະບ່ວງ ກິນເບິດແລ້ວຊົງອີກ ກິນເບິດແລ້ວຊົງອີກເນາະ. ຊ່ອຍແມ່ໄດ້ຫຼາຍເຕີບເດ້ພີ່ນ້ອງເອີຍເນາະ. ຊິໃຫ້ນ້ອງກະບານເພິ່ນໄດ້ໄປຊັກຊົງຊັກເສື້ອໃຫ້ລູກໃຫ້ຜົວກໍໄດ້ເນາະ. ນີ້ເບິດ ເອົານ້ຳອຸ່ນເດີເນາະ ຕົ້ມນ້ຳຮ້ອນເດີ ຊົງເດີ. ຕົ້ມນ້ຳອຸ່ນຫັ້ນໄວ້ ໃສ່ອັນວ່າກະຕິກນ້ຳເຈົ້າເນາະ. ລູກເຈົ້າມັນຈັ່ງບໍ່ຍືງທ້ອງເນາະ. ນອນງ່າຍຢູ່ເນາະ. ນອນໃນນີ້ຫັ້ນພີ່ນ້ອງ. ມັກນອນຢູ່ນີ້. ນອນຢູ່ລຸ່ມນີ້ໄຫ້ເລີຍ. ນອນຢູ່ອູ່ນີ້ມັກຢູ່ເນາະ. ມັກ. ເດັກນ້ອຍມັນຕ້ອງຄູ່ກັບອູ່ເດ້ພີ່ນ້ອງເອີຍເນາະ ຕ້ອງເອນໄປເອນມາ. ເດັກນ້ອຍເພິ່ນມັກເນາະ ຊັ້ນແມ່ເພິ່ນຊິຊື້ໃຫ້ ແມ່ເພິ່ນລ້ຽງເດັກນ້ອຍເປັນເນາະ. ເພິ່ນຈັກເບິດ ເດັກນ້ອຍເປັນຫຍັງເປັນຫຍັງ ເພິ່ນມີປະສົບການມາເບິດເນາະ ແມ່ຜູ້ທີ່ຊື້ເຂົ້າຂອງໃຫ້ຊຸມເຈົ້ານີ້ພີ່ນ້ອງເອີຍເນາະ. ເອີຍ ໃສອັນນັ່ງປິ່ນມາພີ້ ຢູ່ຮຽງກັນຄັກໆຢູ່ບາດນີ້ພີ່ນ້ອງເອີຍເນາະ. ທາງບ່າວຈັນມີເລື່ອງຊິມາໂອ້ລົມນຳໄດ໋ນີ້ພີ່ນ້ອງເອີຍເນາະ. ເນາະ ມື້ນີ້ທາງບ່າວຈັນເຂົ້າມາຫາທາງນ້ອງໆເພິ່ນພີ່ນ້ອງເອີຍເນາະ ກະມີເລື່ອງລາວມາແຈ້ງເນາະ ມື້ນີ້ເນາະ. ອັນ ອ້າຍຂໍຖາມແດ່ເດີເນາະ ອ້າຍຊິຖາມເນາະພີ່ນ້ອງເນາະ. ສົມມຸດວ່າມີພອນຢູ່ໜຶ່ງຂໍ້ເນາະ ໃຫ້ຊຸມເຈົ້າເລືອກນະ ເຈົ້າສາມາດເລືອກໄດ້ຢ່າງໜຶ່ງພີ່ນ້ອງເອີຍ ໃນຊີວິດຂອງຊຸມເຈົ້ານີ້ ຢາກໄດ້ຫຍັງແຮງກວ່າໝູ່ເນາະ? ຢາກໄດ້ຫຍັງອັນນ່າ ທີ່ວ່າຈຳເປັນກວ່າໝູ່ເລີຍເນາະ? ຄິດວ່າຢາກໄດ້ຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ນ້ອງກະບານເດ້? ພີ່ນ້ອງເອີຍ ເອົ້າ ອັນ ເປັນຫຍັງຄືຢາກໄດ້ເຮືອນ? ແນວອື່ນເດ້ຊັ້ນເນາະ ເປັນເຂົ້າ ເປັນລົດ ເປັນໄຟຟ້າເນາະ ເປັນ ທີ່ນອນ ທີ່ຕູ້ເຢັນ ທີວີ ບໍ່ຢາກໄດ້ບໍ່? ຮະ? ຢາກໄດ້ ແຕ່ວ່າເຮືອນນີ້ຈຳເປັນບໍ່ມີບ່ອນຢູ່. ເພາະວ່າລູກເຕົ້າເນາະ. ໂດຍ. ເວລາຟ້າລົມຝົນຕົກ ເວລານ້ອງນຸ່ງອອກມາແຕ່ຄຸກແຕ່ຄາງແລ້ວ ເຮົາຈັກຊິໄປຢູ່ໃສບາດນີ້ເນາະ. ໂດຍ. ອໍ ກໍເລີຍເລືອກເຮືອນເນາະ. ໂດຍ. ນ້ອງກະຫວານກໍເລືອກເຮືອນຄືກັນເນາະ. ໂອ້ ໂທລະທັດເດ້ ບໍ່ຢາກໄດ້ບໍ່? ທີວີເບິ່ງ ແລ້ວກໍລົດຈັກ ມໍເຕີໄຊ ບໍ່ຢາກໄດ້ບໍ່? ຢາກໄດ້ ແຕ່ວ່າເອົາເຮືອນກ່ອນເນາະ. ເອົາເຮືອນກ່ອນ. ໂທ້ ພີ່ນ້ອງເອີຍ ເອົາເນາະ. ໂດຍ. ພີ່ນ້ອງເອີຍ ນ້ອງເພິ່ນກັບລວມຈິດລວມໃຈ ສຽງໜຶ່ງສຽງດຽວກັນເນາະ ວ່າເຮືອນສຳຄັນກວ່າ ວ່າຊັ້ນຊະ ພີ່ນ້ອງເອີຍ. ເນາະ ຈັ່ງຊັ້ນມື້ນີ້ອ້າຍຖືໂອກາດແຈ້ງຂ່າວດີຊຸມເຈົ້າເລີຍແລ້ວກັນເດີ. ໂດຍ. ເນາະ ຊິວ່າຂ່າວດີກໍແມ່ນ ພີ່ນ້ອງເອີຍເນາະ ເພາະວ່າມີແມ່ເນາະ ຜູ້ທີ່ເພິ່ນຊື້ທີ່ນອນໝອນມຸ້ງ ເຂົ້າສານອາຫານແຫ້ງໃຫ້ຊຸມເຈົ້ານີ້ແຫຼະເນາະ. ໂດຍ. ເພິ່ນມີງົບຢູ່ 50,000 ບາດເນາະ. ໂດຍ. ແລະໃຫ້ບ່າວຈັນເປີດສົມທົບເຮັດເຮືອນເຈົ້າ ຊື້ໄມ້ຊື້ຕອກເນາະ. ໂດຍ. ຈັ່ງຊັ້ນດຽວບ່າວຈັນຊິພາເຮັດເຮືອນເດີຊະເດີ. ໂດຍ. ເນາະ ງົບສ່ວນນີ້ເນາະ. ໂດຍ. ຊິເອົາສ້າງເຮືອນໃຫ້ເນາະ ນ້ອງກະຫວານເດີ. ເນາະ ເອົາ ຄວາມຝັນຈັກຊິເປັນຈິງບໍ່ເປັນຈິງໄດ໋ພີ່ນ້ອງເນາະ ຂຶ້ນຢູ່ກັບ FC ຜູ້ໃຫຍ່ໃຈດີຄືເກົ່າ ເພາະວ່າງົບນີ້ຍັງຂາດຫຼາຍຢູ່ເດ້ຊະເນາະ ເຮືອນນີ້. ໂດຍ. ຂະໜາດນ້ອຍໃຫຍ່ສ່ຳໃດກໍເອົາເນາະ. ໂດຍ. ເຮັດແບບໃດໃຫ້ກໍເອົາເນາະ. ໂດຍ. ມັກແບບໃດ ເຮືອນມັກແບບໃດ ມີແບບບໍ່? ແບບໃດກໍໄດ້ເນາະ. ແບບໃດກໍໄດ້. ແບບໃດກໍໄດ້ ຂໍໃຫ້ມັນຢູ່ກັບລູກກັບເຕົ້າໄດ້ສະບາຍເນາະ. ໂດຍ. ແມ່ນບໍ່ກະຫວານ? ແບບໃດກໍເອົາເນາະ. ເອີຍ ເອົາ ຊະ ໂອເຄ ຈັ່ງຊັ້ນມື້ນີ້ອ້າຍມາແຈ້ງຂ່າວຊຸມເຈົ້າໄວ້ເດີ. ໂດຍ. ດຽວພວກອ້າຍຊິພາຊື້ໄມ້ຊື້ຕອກເຮັດເຮືອນໃຫ້ເດີຊັ້ນເນາະ. ໂດຍ. ຂໍໃຫ້ຝັນຊຸມເຈົ້າເປັນຈິງເດີຊະເດີ ດີໃຈນຳ. ໂດຍ. ເນາະ. ດີໃຈ. ດີໃຈບໍ່? ດີໃຈກໍຂອບມຸກຂອບໃຈທາງແມ່ເພິ່ນແດ່ເນາະ. ໂດຍ. ເອົາຊັ້ນເນາະ ມີແຕ່ຝາກຂອບພະຄຸນ ຂອບມຸກຂອບໃຈທາງແມ່ຊຸມເຈົ້າແດ່ເນາະ ແມ່ເພິ່ນເປັນຄົນໄທເດີ. ໂດຍ. ແຕ່ເພິ່ນບໍ່ໃຫ້ອອກຊື່ອອກສຽງເນາະ ມີແຕ່ວ່າເອີ້ນແມ່ໃຈດີເນາະ. ໂດຍ. ເອີ້ນແມ່ໃຈດີເນາະ. ເອົາເນາະ ຂອບມຸກຂອບໃຈພ້ອມກັນເດີ ອັນ ນົບມືພ້ອມກັນ. ຂອບໃຈຫຼາຍແມ່ໃຈດີ ທີ່ສົມທົບເຮັດເຮືອນເນາະ. ໂດຍ. ທີ່ເຮັດໃຫ້ເຮືອນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ແມ່ຝັ່ງໄທກໍໃຫ້ມີຄວາມສຸກ ໃຫ້ຈະເລີນ. ພີ່ນ້ອງເອີຍເນາະ ເນາະ ຂອບພະຄຸນເພິ່ນຫຼາຍໆເນາະ. ຜູ້ສອງຄົນ ອັນເພິ່ນພໍ່ໝູ່ເພິ່ນ ພີ່ນ້ອງເອີຍເນາະ. ຜູ້ເອື້ອຍນະ ຄືຊິຮູ້ຢູ່ຜູ້ເອື້ອຍເນາະ. ໂດຍ. ບອກບາດດຽວໄປເລີຍ ພີ່ນ້ອງເອີຍ ເອື້ອຍລາວເນາະ. ນິໄສລູກແຕ່ລະຄົນກໍບໍ່ຄືກັນເນາະນ້ອງເນາະ. ເອົາ ຄ່ອຍບອກຄ່ອຍສອນເອົາເດີລູກເດີ. ໂດຍ. ທາງບ່າວຈັນຂໍໂຕກ່ອນເດີ ຄລິບນີ້ເດີ. ໂດຍ. ເຈີກັນໃໝ່ ນ້ອງກະບານເນາະ ສະບາຍດີ. ໂດຍ ສະບາຍດີ. ຕັ້ງມຸກຕັ້ງໃຈເດີບາດນີ້ເນາະ ພີ່ນ້ອງເນາະ. ທາງພວກອ້າຍຊິພາເຮັດເຮືອນ ພີ່ນ້ອງເອີຍເນາະ. ໃນລະຫວ່າງການເຮັດນີ້ກໍພາກັນນອນຢູ່ນີ້ກ່ອນເນາະ. ເພາະວ່າຍັງອີກດົນຢູ່ດອກ ພີ່ນ້ອງເອີຍ ເພາະວ່າງົບກໍຍັງບໍ່ພໍເນາະ ຍັງຂາດອີກຫຼາຍ. ມີຢູ່ 50,000 ບາດ ພີ່ນ້ອງເອີຍເນາະ. ຄາດວ່າລາວໆສັກແສນ ແສນໜຶ່ງພຸ້ນແຫຼະ ພີ່ນ້ອງເອີຍເນາະ ເງິນຫຼັກແສນພຸ້ນແຫຼະ ຈັ່ງຊິລົງມືເຮັດນະ ພີ່ນ້ອງເອີຍເນາະ. ໄລຍະນີ້ກະທາງບ່າວຈັນກະຊິໄດ້ສັ່ງໄມ້ໄວ້ກ່ອນເນາະ ສັ່ງເສົາສັ່ງໄມ້ ໜ້າຊິພໍ ພີ່ນ້ອງເອີຍເນາະ. ຍັງຂາດແຕ່ຄ່າຊ່າງກັບຄ່າອຸປະກອນເນາະ ເປັນພວກສັງກະສີ ແລ້ວກະຝາໂຊລາເນາະ ກົບບານປະຕູນີ້ແຫຼະ ພີ່ນ້ອງເອີຍເນາະ. ຄ່າໄມ້ນີ້ຄືຊິພໍຢູ່ວ່າຊັ້ນຊະເນາະ. ໂອ້ຍເນາະ ດີອົກດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ມື້ນີ້ກະໃນທີ່ສຸດ ມື້ນີ້ກະມີ ພີ່ນ້ອງເນາະ ກະຢ່າງໜ້ອຍກະຄືຊິເຫັນຄວາມເປັນຈິງແລ້ວແຫຼະເນາະ. ເປັນ ແມ່ໃຈດີຈາກຝັ່ງໄທ ພີ່ນ້ອງເອີຍເນາະ ເພິ່ນຢູ່ທາງປະເທດສະວິດເນາະ ເພິ່ນກໍ ໂອ້ ພິຈາລະນາເບິ່ງຄອບຄົວນີ້ຕະຫຼອດວ່າຊັ້ນ ພີ່ນ້ອງເອີຍເນາະ. ເບິ່ງວ່ານ້ອງໆເພິ່ນຊິລຸຊິໝັ່ນສ່ຳໃດວ່າຊັ້ນ ພີ່ນ້ອງເອີຍເນາະ. ກໍເອົາເນາະ ຂອບພະຄຸນຫຼາຍໆເດີແມ່ເນາະ ຈົ່ງຢູ່ດີມີແຮງ ແຄ້ວຄາດປອດໄພເນາະ ບຸນຮັກສາເນາະ ຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເດີເນາະ ຕະຫຼອດໄປ ພີ່ນ້ອງ. ເອົາ ມື້ໜ້າຊິມາຫານ້ອງເພິ່ນໃໝ່ເນາະ ມື້ນີ້ໄປກ່ອນ ພີ່ນ້ອງເອີຍ ສະບາຍດີເນາະ. ໂອ້ ຮ້ອນ ພີ່ນ້ອງ.